ອັນນີ້ຄືນ້ຳຂັງ ນ້ຳຖ້ວມ. ບໍ່ມີທີ່ລະບາຍເລີຍ. ຕົວນີ້ຄືຖົມດິນຂຶ້ນສູງ ນີ້ ອັນນັ້ນກະກໍ່ກຳແພງຂຶ້ນສູງ ນ້ຳຈະບໍ່ມີທີ່ລະບາຍ ນ້ຳບໍ່ມີທີ່ລະບາຍ ກະເລີຍເປັນແບບນີ້. ໂອ້ ໂອ້ ນີ້ ເນື່ອງຈາກວ່າຝົນມາເມື່ອຄືນ ເມື່ອວານນີ້ ໝົດມື້ ເມື່ອຄືນນີ້ອີກ ມື້ນີ້ກະເລີຍເຈີສະພາບແບບນີ້. ປົກກະຕິນ້ຳຈະຂຶ້ນພຽງຕົວນີ້ ແຕ່ຕອນນີ້ມັນເລີ່ມແຫ້ງລົງແດ່ລະ ເລີ່ມສຸດ ເລີ່ມອັນນັ້ນລົງແດ່ລະ. ບໍລິເວນນີ້ເປັນບ່ອນທີ່ຕ່ຳກວ່າໝູ່ ຕ່ຳກວ່າໝູ່ ນ້ຳກະເລີຍມາອັ່ງມາອົມຢູ່ບ່ອນນີ້ ນີ້ນະ. ອັນນີ້ກະເປັນທາງຊອຍ ທາງຊອຍອອກທາງຊອຍນີ້ໄປຫາທາງໃຫຍ່ ແລ້ວກະທາງຢາງ ອັນນີ້ນະ ໄປມາກະລຳບາກ. ດີແຕ່ເພິ່ນເອົາຫີນມາເທກັນ ຖ້າບໍ່ເອົາຫີນມາເທ ຄືວ່າເປັນຕົມນີ້ມາບໍ່ໄດ້ເລີຍ ມັນມື່ນ ມັນລື່ນ. ນີ້ ນັກຮ່ຳນັກຮຽນ ປະຊາຊົນຢູ່ທາງໃນນີ້ ເຂົ້າມາກະລຳບາກ ຈະອອກຈະເຂົ້າກະລຳບາກ. ໂຕນັ້ນເປັນທາງທີ່ຂຶ້ນສູງ ຍົກລະດັບຂຶ້ນສູງແລ້ວ. ຖ່າຍມຸມໄກກະຈະແບບນີ້ເລີຍ. ຄືຟາກທາງຊອຍເບື້ອງນີ້ລະ ມີກຳແພງກັ້ນໄວ້ໝົດແລ້ວ ນ້ຳບໍ່ສາມາດລະບາຍອອກໄປໄດ້ ກະຕ້ອງໄດ້ມາອັ່ງຢູ່ຈຸດນີ້ ໄປໃສໄປຕໍ່ບໍ່ໄດ້ແລ້ວ ໄປໃສບໍ່ໄດ້ເລີຍ ບໍ່ມີທີ່ລະບາຍອອກ. ພໍຝົນມາໜັກໆ ກະເຈີແບບນີ້ ທາງເຂົ້າບ້ານຫຼັງນີ້ກະເຂົ້າໄປຍາກ ບ້ານຫຼັງນັ້ນກະເຂົ້າຍາກ. ແຖບນີ້ຖືວ່າເຂົ້າມາຫານີ້ຕ້ອງໄດ້ລຸຍນ້ຳ ລຸຍນ້ຳເຂົ້າມາ. ອັນນີ້ຄືເປັນທາງທີ່ເພິ່ນຍົກສູງຂຶ້ນມາໄດ້ແລ້ວ ນ້ຳກະເລີຍອົມມາບໍ່ຮອດ ໂຕນີ້ນະ. ອັນນີ້ມັນທາງໄປຫາຫົວຂົວອູ່. ອັນນີ້ມັນກຳລັງເດັກໄທເລີ່ມອອກ ກຳລັງຫາໂຕເດັດໂຕດີກັນ. ບໍ່ມີໂຕເດັດໂຕດີກະມາອອກຢູ່ນີ້ໝົດ.